ມີແຕ່ເຮົາຊິແກະອອກ. ໂອ້ຍ ໂອ້ ເກືອບເຮົາລົ້ມ ມັນມີຫີນ ມັນໄຫຼມາເລີຍ. ອັນນີ້ນ້ຳທີ່ມັນຕັນໃນທໍ່ ມັນອອກມາ ຫະ ຫຼຸດເລີຍ. ໂອ້. ກາບສະບາຍດີເບິດສູ່ຜູ້ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງຂ້ອຍ. ສຳລັບວັນນີ້ຂ້ອຍກະຊິອອກໄປຢາມກັບ ກັບທີ່ຂ້ອຍໃສ່ໄວ້ຢູ່ແຄມໄຮ່. ແຕ່ວັນນີ້ນີ້ກະຝົນຕົກຕັ້ງແຕ່ເຊົ້າ ບໍ່ຢຸດບໍ່ເຊົາເລີຍ. ແຕ່ເຮົາກະຈຳເປັນຕ້ອງໄດ້ໄປຢາມໄປເບິ່ງ ຖ້າວ່າໜູມັນຖືກ ເຮົາບໍ່ໄດ້ມາຢາມ ໜູມັນກະເນົ່າໄປ. ເພາະສະນັ້ນ ເຖິງວ່າຝົນຈະຕົກແຮງ ຟ້າຮ້ອງແຮງ ເຮົາກໍຕ້ອງໄປ. ຊີວິດຂອງເຮົາມັນຕ້ອງດຳເນີນໄປຂ້າງໜ້າ. ຍົກເວັ້ນແຕ່ຊ່ວງເຮົາເຈັບ ເຮົາປ່ວຍເທົ່ານັ້ນ ທີ່ເຮົາຕ້ອງພັກຕ້ອງຜ່ອນຢູ່ບ້ານ. ຖ້າວ່າຊ່ວງເຮົາຢູ່ດີມີແຮງກະໄປແຕ່ລະມື້ແຕ່ລະວັນ. ແລະ ກ່ອນເຮົາຊິໄປນີ້ ເຮົາຕ້ອງໃສ່ເສື້ອກັນຝົນເນາະ. ອັນນີ້ເສື້ອກັນຝົນທີ່ພີ່ເດຝາກມາໃຫ້. ລູກອະດືດນີ້ມັນນອນແຕ່ຢູ່ນີ້ແຫຼະ. ເຫຼືອແຕ່ສາມໂຕ, ໂຕໜຶ່ງກະຖືກຄວາຍຢຽບ. ມັນກະຊິເອົາເກີບໂບກອັນນີ້ມາໃສ່. ຊ່ວງໜ້າຝົນນີ້ຕ້ອງໃສ່ເກີບໂບກ ມັນຈຶ່ງບໍ່ມື່ນ. ນີ້ເກີບອັນນີ້. ໜ້າບ້ານນີ້ຄ່ອນຂ້າງເປື້ອນ, ສ່ວນຫຼາຍນີ້ຂີ້ງົວຂີ້ຄວາຍນີ້ແຫຼະ. ຈັກໄດທີ່ເຂົາເຈົ້າເຮັດຢູ່ເທິງ. ເຕັມແຕ່ເມກໝອກປົກຄຸມ. ຄັນເຮົາເຂົ້າປ່າຄົນດຽວນີ້ ເຮົາຢ້ານຄືກັນເດ້ ເວລາໝອກມັນລົງມາຫຼາຍ. ໄມ້ໄຜ່ທີ່ເຮົາເອົາມາຈາກຫວຽດ, ພາສາຫວຽດເຂົາເອີ້ນວ່າ ກີຊຸກ. ໂອ້ ໝອກລົງມາໜາຂະໜາດ ຈົນບໍ່ຢາກເຫັນບ້ານເຮືອນ. ເບື້ອງນີ້ນີ້ເຂົ້າໄຮ່ພໍດີເກັບກ່ຽວແລ້ວ, ແຕ່ມີບາງບ່ອນນີ້ຍັງບໍ່ທັນສຸກ. ເບື້ອງທີ່ເຮົາສັກກ່ອນນີ້ສຸກໄວ. ອັນນີ້ກໍແມ່ນໜູຄືກັນເດ້ ເຂົ້າມາກິນມັນ. ເຮົາຊິຍ່າງໄປຕາມແຄມອັນນີ້ແຫຼະ ເພາະວ່າເຮົາໃສ່ກັບກະແຄມໄຮ່. ເບື້ອງນີ້ນີ້ເຂົ້າບໍ່ງາມ. ຕົ້ນເຂົ້າເບື້ອງນີ້ນີ້ບໍ່ໄດ້ເກັບບໍ່ໄດ້ກິນດອກ ເປັນແບບນີ້. ຢູ່ນີ້ກໍມີໄດ໋ ເຮົາໃສ່ ພຸ້ນ ຍັງຄືເກົ່າ. ທຸກຄົນເຫັນບໍ່ ກັບດັກຢູ່ລຸ່ມ ມັນບໍ່ຖືກ. ເບື້ອງນີ້ນີ້ເຫຼືອງແຮງແລ້ວ. ຢູ່ນີ້ກໍຍັງຄືເກົ່າ ບໍ່ຖືກພີ່ນ້ອງເອີຍ. ບັນຍາກາດຕາມພູຕາມຜາ ພູເບື້ອງນັ້ນນີ້ບໍ່ຢາກເຫັນແລ້ວ ໝອກໜາອີ່ຫຼີ. ຄືພູເບື້ອງນີ້ນີ້ບໍ່ເຫັນເລີຍ ພູເບື້ອງນີ້ນີ້ ເຕັມແຕ່ໝອກ. ເອົ້າ ຫຼັງອັນນີ້ມັນລັ່ນ ມັນໄດ້ກິນມັນຊື່ໆ ແຕ່ວ່າໂຕບໍ່ເຫັນ. ໂອ້ ໜູມັນສະຫຼາດ. ອັນນີ້ກໍບໍ່ຖືກ. ໂອ້ ສົງໄສຊິບໍ່ໄດ້ກິນໜູແລ້ວນີ້ ນີ້ ນີ້. ໂອ້ ໜູຖືກກັບແລ້ວທຸກຄົນເອີຍ ທຸກຄົນເຫັນບໍ່? ພຸ້ນ ມັນຄ່ອນຂ້າງບໍ່ຊັດແດ່ ມັນມືດ. ບໍ່ໃຫຍ່ ມີແຕ່ເຮົາຊິແກະອອກ. ເຫຼືອງອ່ອງຕ້ອງໂລດແຫຼະບາດນີ້ ແຕ່ເສຍດາຍຝົນຕົກຕະຫຼອດ ຄັນຝົນບໍ່ຕົກນີ້ ເຮົາກຽມລະໄດ໋. ແຕ່ເຖິງວ່າມັນສຸກກໍຕາມ ຖ້າວ່າຝົນຍັງບໍ່ເຊົາຕົກ ເຮົາກໍເຮັດຫຍັງບໍ່ໄດ້. ບັນຍາກາດດີໆ ຢູ່ເທິງໄຮ່ ໃກ້ຊິໄດ້ເກັບໄດ້ກ່ຽວແລ້ວທຸກຄົນເອີຍ. ລໍຖ້າກະນານພໍສົມຄວນ ສ່ຳຊາຊິໄດ້ເກັບໄດ້ກ່ຽວ. ຜົນງານຢາມກັບກະໄດ້ແຕ່ໜູໂຕໜຶ່ງ ກັບ 10 ປາຍຫຼັງ. ມີແຕ່ເຮົາຊິຍ່າງກັບໄປເຮືອນ ແຕ່ວ່າເຮົາກັບໄປເຮືອນກໍບໍ່ແມ່ນເຮົາຊິໄດ້ພັກຢູ່ເຮືອນ ມີແຕ່ຊິເອົາໜູນີ້ໃຫ້ພໍ່ ແລ້ວກໍຊິຍ່າງໄປແປງຈັກອີກ ຈັກໄດໂມກໍດັບ ມື້ຄືນນີ້ດັບ ເຮົາຕ້ອງໄດ້ໄປແປງ ຖ້າວ່າເຮົາບໍ່ແປງກໍສາກໂທລະສັບບໍ່ໄດ້ ຫຼືວ່າຢູ່ແບບມືດໆ. ຊ່ວງໜ້າຝົນແບບນີ້ນີ້ ເຮົາແປງຈັກໄດໂມຄ່ອນຂ້າງຢາກເກືອບທຸກວັນນະ ຖ້າວ່າຝົນຕົກໜັກເຮົາກໍຕ້ອງໄດ້ໄປແປງ. ນ້ຳຝົນນີ້ມັນໄຫຼມານີ້ ເພາະວ່າຊ່ວງຂ້ອຍມາພັກຢູ່ພຽງໄຮ່ເມື່ອກີ້ນີ້ ຝົນຕົກແຮງຂະໜາດ. ຢ້ານວ່າຫ້ວຍທີ່ເຮົາໃຊ້ຈັກຫັ້ນ ເຮົາຂ້າມບໍ່ໄດ້ບໍ່ຈັກ ເພາະວ່າຝົນຕົກແຮງ ຢ້ານນ້ຳຫຼາຍ ແຕ່ເຮົາກໍຕ້ອງໄປເບິ່ງເນາະ ໄປເບິ່ງ. ປາດໂທ້ ທຸກຄົນ ແມ່ນ້ຳໃກ້ບ້ານເຮົານີ້ກໍຫຼາຍຂະໜາດ. ນ້ຳທີ່ເຮົາຈະໄປແປງຈັກໄດໂມນີ້ ເຮົາຂ້າມບໍ່ໄດ້ແນ່ນອນແລ້ວ. ຂະໜາດວ່າແມ່ນ້ຳສາຍນີ້ກໍຫຼາຍ. ໂອ້ ອັນຕະລາຍອີ່ຫຼີ ຝົນຕົກໜັກ. ຊິລອງຂ້າມເບິ່ງ. ນ້ຳໄຫຼແຮງ. ໂອ້ຍ ໂອ້ຍ ຢຽບບ່ອນຫີນໄດ໋ ຖ້າວ່າເຮົາບໍ່ຢຽບບ່ອນຫີນນີ້ເລິກ. ນ້ຳເຂົ້າເກືອບໂບກ. ຈັ່ງໃດເຮົາກໍຕ້ອງໄປເນາະ ນ້ຳຫຼາຍກໍຕາມ ເຮົາກໍຕ້ອງໄປ ໄປເບິ່ງຈຶ່ງຊິຮູ້ດີ. ບາງທີນ້ຳສາຍນັ້ນບໍ່ຫຼາຍກໍມີໂອກາດ ນ້ຳສາຍນີ້ຫຼາຍກໍຍ້ອນວ່າມັນໄຫຼມາຈາກບ້ານເຮົານີ້ແຫຼະ. ນ້ຳຝົນທີ່ມັນໄຫຼມາຈາກອັນກາງບ້ານເຮົາຫຼາຍຂະໜາດ. ຕົກຕັ້ງແຕ່ເຊົ້າເລີຍ ແຍະໆ ຕັ້ງແຕ່ມື້ວານນີ້ຮອດມື້ນີ້ບໍ່ຢຸດບໍ່ເຊົາ. ຊິເຂົ້າລະດູໜາວຍັງຝົນຕົກອີກ ຍອມຄືກັນ. ອັນນີ້ອີກບ່ອນໜຶ່ງ ບ່ອນເຮົາຂ້າມນ້ຳ. ອັນນີ້ກໍນ້ຳທີ່ມັນໄຫຼມາຈາກບ້ານເຮົາ ແຕ່ວ່າເຮົາຢ້ານນີ້ຢູ່ລຸ່ມຫັ້ນ ເຮົາຢ້ານເຮົາຂ້າມບໍ່ໄດ້. ປາດໂທ້ ນ້ຳນີ້ຫຼາຍຂະໜາດ. ໂອ້ຍເນາະ ໂອ້ ນ້ຳແຮງອີ່ຫຼີ. ນ້ຳສອງສາຍມັນໄຫຼເຕົ້າໂຮມ ນ້ຳເບື້ອງນີ້ກັບເບື້ອງນັ້ນ. ມັນມີບ່ອນໜຶ່ງອີກ ເຮົາຂ້າມຢູ່ລຸ່ມ ນີ້ ຢູ່ນີ້ ນ້ຳສອງສາຍມັນໄຫຼເຕົ້າໂຮມເຂົ້າກັນ ເຕັມຕາພັງເລີຍ. ຢ້ານຂາກັບອີກຈັກໜ້ອຍແຮງຫຼາຍຂຶ້ນ ເພາະວ່າຝົນຕົກຕະຫຼອດແບບນີ້ນີ້ ມີໂອກາດຂາກັບມັນຫຼາຍຂຶ້ນ ເພີ່ມຂຶ້ນ. ຈະໄດ້ເຮົາກໍຕ້ອງຂ້າມເນາະ. ເສື້ອກັນຝົນເຮົາຕ້ອງຈອນຂຶ້ນ. ໂອ້ ເລິກ ຄົນເອີຍ. ເລິກເຮົາລົ້ມ ມັນມີຫີນ ມັນໄຫຼມາເລີຍ. ເຮົາກັງວົນສຸດຂາກັບຈັກໜ້ອຍນີ້ແຫຼະ ກັງວົນສຸດ ນ້ຳເພີ່ມຂຶ້ນຫຼາຍເນາະ. ສ່ວນນ້ຳທີ່ເຮົາຈະໃຊ້ຈັກໄດໂມ ມັນໜ້າຈະບໍ່ຫຼາຍປານໃດ ເພາະວ່າບໍ່ມີບ້ານຄົນເນາະ. ແຕ່ນ້ຳອັນນີ້ແຫຼະ ມີບ້ານຄົນ ບ້ານເຮົາຢູ່ເທິງ. ຂີ້ລຶກ ນ້ຳຝົນ ມັນໄຫຼຕາມທາງທີ່ເຮົາຍ່າງ ສ່ຳວ່າສາຍນ້ຳເລີຍ. ປາໂທ້ ນ້ຳທີ່ເຮົາໃສ່ຈັກໄດໂມ ມັນໄຫຼດັງແຮງຂະໜາດ. ໂອ້ ແມ່ນ້ຳສາຍນີ້ກໍຫຼາຍຄືກັນ ເຮົາວ່າບໍ່ຫຼາຍ ຫຼາຍພໍສົມຄວນ. ປາໂທ້ ສົມພໍດອກ ຈັກໄດຂອງເຮົານີ້ມັນດັບ ນ້ຳນີ້ຫຼາຍຂຶ້ນ ຂີ້ເຫີຂີ້ເຫຍື້ອມັນທັບມັນຖົມຫັ້ນແຫຼະ ມັນຈຶ່ງດັບ. ຈັກໄດໂມ ປາດໂທ້ ປາດຫັ້ນ. ທາງນີ້ນີ້ເຮົາຍ່າງໄປບໍ່ໄດ້ແລ້ວ ນ້ຳຫຼາຍເກີນ ເຮົາຂ້າມໄປບໍ່ໄດ້ບ່ອນຕາດຫັ້ນ. ໂອ້ ມັນຕັນ ຫີນ ຫີນມັນຕັນ. ແຕ່ວ່າຢູ່ເທິງມັນກະຕັນຄືກັນແຫຼະ ເຮົາຮູ້ ເພາະວ່ານ້ຳຫຼາຍສ່ຳນີ້ ບໍ່ແມ່ນແຕ່ຢູ່ນີ້ມັນຕັນ. ອັນນີ້ນ້ຳທີ່ມັນຕັນໃນທໍ່ ມັນອອກມາ ຫະ ຫຼຸດເລີຍ. ໂອ້ ກະຕຸກຫຼຸດ ເພາະວ່ານ້ຳເບັ່ງແຮງ. ໂອ້ ຫີນ ຖືກຫີນມັນໄຫຼມາ ມັນດັງແຕັກໆ. ເຮົາປ່ອຍໄວ້ແບບນີ້ກ່ອນ ເຮົາຊິໄປແປງຢູ່ເທິງ ແລ້ວຈຶ່ງຄ່ອຍມາສູບອີກ ກະຕຸກອັນນີ້. ເສື້ອພໍແລ້ວ ລືມຢູ່ນີ້ ປຽກເບິດ. ສົງໄສພໍ່ມາແປງວັນກ່ອນ ເພິ່ນລືມເສື້ອໄວ້ຢູ່ນີ້. ເຮົາຊິປີນໄປທາງນີ້. ປົກກະຕິນີ້ເບື້ອງນີ້ເຮົາຍ່າງໄປ ເຮົາຂ້າມຢູ່ເທິງອີກບ່ອນໜຶ່ງ ແຕ່ວ່າເຮົາຂ້າມບໍ່ໄດ້ຢູ່ເທິງ ກໍເລີຍປີນໄປທາງນີ້ຊະ. ນ້ຳໄຫຼຊັດແຮງຂະໜາດ. ບ່ອນໜຶ່ງອີກ ຕາດ ບ່ອນນັ້ນແຫຼະ ບ່ອນເຮົາເກັບນ້ຳ ປ່ອຍໃສ່ທໍ່. ໂອ້ ບໍ່ຢູ່ ສ່ຳກະຕ່າທີ່ເຮົາກັ້ນໄວ້ຫັ້ນ ນ້ຳເຕັມເລີຍ. ຈັກຊິແປງຈັ່ງໃດ ບໍ່ຮູ້ຊິແປງແລ້ວ ນ້ຳຍັງຫຼາຍ ມັນຫຼາຍເກີນສ່ຳທີ່ເຮົາເຄີຍແປງຜ່ານມາ. ອັນນີ້ແຫຼະກະຕ່າ ກະຕ່າທີ່ເຮົາປ້ອງກັນບໍ່ໃຫ້ຂີ້ເຫື່ອຂີ້ເຫຍື້ອມັນເຂົ້າໄປໃນອັນປາກທໍ່ທີ່ເຮົາເກັບນ້ຳ. ແຕ່ວ່າກະຕ່າຢູ່ໃນກໍມີອີກ ກະຕ່າລົດເຮົາໃສ່ ສອງບ່ອນເຮົາໃສ່ກະຕ່າ ແມ່ນແຕ່ເຮົາຊິແປງເລີຍເນາະ. ແຕ່ຊ່ວງເຮົາແປງນີ້ ເຮົາອາດຈະບໍ່ໄດ້ຖ່າຍ ເພາະວ່າບໍ່ມີມືກ້ອງ. ເຕັມເລີຍ ຂີ້ດິນ ຫຼືວ່າຊາຍແຮ່ ເຮົາແປງຕອນນີ້ກະບໍ່ພໍເທົ່າໃດ ມັນດັບ ດີກວ່າເຮົາບໍ່ແປງຊະ ປະແບບນີ້ແຫຼະ. ແຕ່ວ່າກະຕ່ານີ້ມັນກະມີຮູ ເມື່ອກີ້ນີ້ເຕັມເລີຍ ດິນມັນປົກຢູ່ນີ້ ແຕ່ວ່າຂ້ອຍກວາດອອກແລ້ວ. ພຽງວ່າເຮົາກວາດອອກ ອັນດິນອອກ ແປງບໍ່ໄດ້ ນ້ຳມັນຍັງຫຼາຍເກີນ ເອົາໂຕນີ້ໃສ່ກໍບໍ່ໄດ້. ຄັນບໍ່ມີຫີນໃຫຍ່ມາເຕັງ ຄັນຊິເອົາຫີນໃຫຍ່ມາເຕັງ ມັນກະອັນນັ້ນອີກເນາະ ເພາະວ່າກະຕ່ານີ້ມັນກະບໍ່ໄດ້ແຂງ ມັນອ່ອນ. ມີແຕ່ເຮົາແປງສ່ຳນີ້ແຫຼະ ແປງໄດ້. ເຮົາຈະໃສ່ແບບນີ້ແຫຼະ ເຮົາບໍ່ຕ້ອງຊຸບໃສ່ໂຕນີ້ເນາະ. ຖ້າວ່າເຮົາຊຸບໃສ່ນີ້ບໍ່ພໍເທົ່າໃດ ມັນກະດັບ ກົດໄວ້ເລີຍຊະ ເພາະວ່ານ້ຳຫຼາຍແຮງ. ສ່ວນຫຼາຍນີ້ຊາຍແຮ່ນະ ມັນພັດໄປຢູ່ນີ້. ແນວໃດມື້ອື່ນມື້ຮືເຮົາກໍຕ້ອງໄປແປງຢູ່ດີ ບໍ່ຕ້ອງຊຸບໃສ່. ມັນປິ່ນສ່ຳນີ້ ຄວາມໄວນີ້ ຢູ່ບ້ານມັນໜ້າຈະຮຸ່ງປະມານດອກໜຶ່ງ ສອງດອກເນາະ. ຮຽບຮ້ອຍ ເຮົາແປງ ແປງຄັ້ງນີ້ນີ້ເຮົາບໍ່ໄດ້ໃສ່ກະຕຸກມາຊຸບໃສ່ ແລ້ວກໍເຮົາຊິຍ່າງກັບບ້ານໄປເບິ່ງຢູ່ບ້ານວ່າມັນຮຸ່ງອັນໄດ້ຈັກດອກ. ຝົນຍັງບໍ່ເຊົາພີ່ນ້ອງເອີຍ. ຕອນນີ້ຂ້ອຍກໍຍ່າງກັບຢູ່ໃນລະຫວ່າງກາງປ່າ. ສົງໄສຈັກທີ່ເຮົາແປງນີ້ ຈັກໜ້ອຍນີ້ມັນດັບອີກ ບໍ່ພໍເທົ່າໃດດັບ ເພາະວ່າຝົນຕົກແຮງ ຝົນຕົກໜັກ ດັບແນ່ນອນ.